ທີ່ດີກ່ອນ. ກະຄືຫຼາຍທ່ານໄດ້ກ່າວມາ ທີ່ວ່າເອົາຄວາມຈິງໃຫ້ລູກໃຫ້ຫຼານເຮົາ ຜູ້ເກີດໃໝ່ໃຫຍ່ລຸນໄດ້ເຫັນຄວາມຈິງ ວ່າມີຫຍັງເກີດຂຶ້ນທີ່ຜ່ານມາ ໃຫ້ຮູ້ຈັກປະຫວັດສາດຂອງການສຶກສາຢູ່ໃນປະເທດລາວເຮົາ. ຄັນມາເບິ່ງແລ້ວ ແປວ່າຂ້າພະເຈົ້າສັງເກດເຫັນວ່າການສຶກສາຢູ່ໃນ ສປປລ ນີ້ນະ ມັນໝົດອະນາຄົດ ເບິດກ້ຽງເລີຍ ສືບຕໍ່ໄປບໍ່ໄດ້ ຄືເພິ່ນວ່າແຫຼະ ເຮັດຕໍ່ໄປກໍບໍ່ໄດ້ ເພາະໂຮງຮຽນປິດ ເພພັງເບິດ. ເຮົາຊິເອົາຫຍັງມາເປັນໂຮງຮ່ຳໂຮງຮຽນ ເອົາຫຍັງມາເປັນການບ່ອນສິດບ່ອນສອນ ໃຫ້ຄົນມີຄວາມຮູ້? ຄັນຄົນເຮົາບໍ່ມີຄວາມຮູ້ແລ້ວ ເຮົາກໍເຫັນແຕ່ວ່າ ເບິ່ງຕົວຢ່າງຜູ້ນຳພາກລັດ ກໍຍ້ອນບໍ່ມີຄວາມຮູ້. ບໍ່ແມ່ນວ່າດູຖູກເພິ່ນດອກ ຄວາມຮູ້ມີ ມັນກໍບໍ່ເຖິງທີ່ວ່າຂັ້ນທີ່ວ່າຈະເຮັດໃຫ້ປະເທດຊາດຈະເລີນໄດ້ ຈະປົກຄອງປະເທດຊາດໄປໃນທາງດີໄດ້. ມັນຈະຜິດພາດມາເບິດທຸກສິ່ງທຸກຢ່າງ. ມັນບໍ່ແມ່ນແຕ່ລະບົບໃດ ກໍຍ້ອນຄວາມຜິດພາດ. ຖ້າວ່າຄົນເຮົາມີຄວາມຮູ້ ເຂົາຈະຕ້ອງໃຊ້ຄວາມສະຫຼາດໃນການບໍລິຫານປະເທດ. ແຕ່ອັນນີ້ມັນສະແດງໃຫ້ເຫັນຝ່າຍເທິງກາງກົງກັນຂ້າມກັບຄົນມີຄວາມຮູ້. ຍ້ອນຫຍັງ? ຍ້ອນຜູ້ນຳຫັ້ນໃຊ້ກຳລັງປາບປາມປະຊາຊົນ ເປັນວິທີການທີ່ວ່າປົກຄອງປະເທດ. ມັນມີຢູ່ສອງແບບ. ລະບົບການເມືອງທີ່ດີແມ່ນຜູ້ນຳທີ່ດີ ທີ່ວ່າໃຊ້ສະຕິປັນຍາປົກຄອງປະເທດ. ຜູ້ນຳທີ່ບໍ່ມີສະຕິປັນຍາແມ່ນໃຊ້ກຳລັງ. ມັນຢູ່ບົນສອງແນວນີ້ໃນການປົກຄອງຂອງປະເທດ. ໃນເມື່ອຜູ້ນຳບໍ່ມີຄວາມສະຫຼາດ, ບໍ່ມີປັນຍາ, ເຮັດແນວໃດຊິໃຫ້ລູກໃຫ້ຫຼານນັ້ນມີປັນຍາເກີນເພິ່ນ? ເປັນໄປບໍ່ໄດ້. ຂ້າພະເຈົ້າສັງເກດເບິ່ງ ຫຼັງຈາກຢ້ານຍຶດອຳນາດວັນທີ 2 ທັນວາ ປີ 1975 ມີການໄລ່ຄູບາອາຈານຝຣັ່ງນີ້ອອກນອກປະເທດເບິດ ວ່າໝວດນີ້ໝວດຈັກກະພັດ. ຂ້າພະເຈົ້າຢູ່ໃນຫັ້ນ ແຕ່ໝູ່ຄູ່ ໝວດທີ່ວ່າໄປຮຽນເປັນຄູບາອາຈານຢູ່ແຖວດົງໂດກ ພາກັນໂຕນໜີ. ໝວດອອກມາສອນແລ້ວມີໝວດປະລິນຍາຕີ, ໝວດອະນຸປະລິນຍາ ອອກມາໃນສະໄໝນັ້ນ ໝວດໝູ່ຄູ່ຮຽນໜັງສື ເຂົາເຈົ້າກໍໂຕນຂ້າມຝັ່ງເບິດ ເປັນສ່ວນໃຫຍ່ 95% ຄືໜັງສືພິມອັງກິດອອກ. ຄັນໃນເມື່ອຄູບາອາຈານໝວດໂຕນໜີອອກໄປຕ່າງປະເທດເບິດ ເອົາໃຜມາສອນ? ກໍແມ່ນເອົາຄົນມາແຕ່ວຽງໄຊມາສອນ. ຄັນມາສອນກໍຄືນ້ອງໜຶ່ງໃນສະໄໝນັ້ນ ຢູ່ ມ.4 ມາເວົ້າໃຫ້ຟັງ ຢູ່ວິທະຍາໄລວຽງຈັນ ຂຽນເລກໃສ່ກະດານໃຫ້ແລ້ວ ບໍ່ຈັກຊິເຮັດ ໃຫ້ລູກສິດເຮັດ. ບັດນີ້ລູກສິດຖາມຕອບບໍ່ໄດ້. ມື້ອື່ນເດີຊິມາໃຫ້ຄຳຕອບວ່າຊັ້ນ. ໃຫ້ໝູ່ເຈົ້າພາກັນເຮັດວ່າຊັ້ນ. ກໍເມືອເລີຍ ບໍ່ເຫັນໜ້າເລີຍ ຫາຍເລີຍ. ເພາະບໍ່ຈັກກັນນະ ເລສູດ ຄັນພາສາຝຣັ່ງເນາະ ເລື່ອງເຮັດເລກ ບໍ່ຈັກວິທີຊິແຈກມັນອອກ ໃຫ້ມັນໃຫ້ເຫັນນັ້ນນະ ຜົນມັນ ບໍ່ຮູ້. ເອົ້າ ຄົນແນວແບບພາສາຝຣັ່ງບໍ່ ຮຽນໂປລີໂນມ ໂມໂນມ ກໍບໍ່ໄດ້ຮຽນເດ້. ເຮັດຈັ່ງໃດຊິມາຂຽນໃສ່ກະດານໃຫ້ເຂົາ ມາຂຽນໂປລີໂນມໃສ່ກະດານ ໂມໂນມໃສ່ກະດານ ຊິມາແຈກໄດ້ ເປັນໄປບໍ່ໄດ້ ເຫັນບໍ່? ຮູ້ຈັກເອົາມາຂຽນໃສ່ຢູ່ ຂຽນໄປແລ້ວກໍເຮັດບໍ່ໄດ້. ທັງນີ້ນີ້ແຫຼະ ຄູບາອາຈານທີ່ວ່າເພິ່ນເອົາເຂົ້າມາແທນ ໝວດທີ່ໂຕນໜີອອກຈາກປະເທດ ແລ້ວກໍໝວດທີ່ຖືກໄລ່ອອກຈາກປະເທດ ຄືນາຍຄູຝຣັ່ງໃນສະໄໝນັ້ນ. ຂ້າພະເຈົ້າຍ່າງໄປຕະຫຼາດເຊົ້າ ຂ້າມທາງໄປ 6 ເດືອນຕໍ່ມາ ຫຼັງຈາກເພິ່ນຍຶດອຳນາດ ມີຄົນມາບີບບ່າ ມັນບໍ່ແມ່ນໃຜອື່ນ ແມ່ນລຸຍເຢີ ທີ່ວ່າເປັນຜູ້ເບິ່ງແຍງລູກສິດຢູ່ວິທະຍາໄລວຽງຈັນ. ສະໄໝຜູ້ຂ້າຮູ້ຈັກລາວກໍຍ້ອນມາຮຽນປີສຸດທ້າຍຢູ່ວິທະຍາໄລວຽງຈັນ. ກໍເລີຍຖາມລາວວ່າ ໂອ້ຍ ເຂົາໄລ່ຝຣັ່ງໜີເບິດແລ້ວ ເຈົ້າບໍ່ທັນເມືອບໍ່ ວ່າຊັ້ນ. ເອີຍ ອີກຈັກໜ້ອຍວ່າຊັ້ນ ອີກ 2 ທິດຊິໄປວ່າຊັ້ນ. ອັນນີ້ນີ້ແຫຼະ ສະພາບການທີ່ວ່າເກີດຂຶ້ນຢູ່ໃນປະເທດລາວເຮົາໃນສະໄໝນັ້ນ. ການທີ່ວ່າຄົນບໍ່ມີຄວາມຮູ້ ຫຼືວ່າຄົນມີຄວາມຮູ້ຄືໃນປັດຈຸບັນນີ້ ມີຄວາມຮູ້ເລັກໆນ້ອຍໆ ລູກຫຼານນັ້ນ ກະໂຕນຂ້າມໄປເຮັດການຢູ່ຕ່າງປະເທດ ສ່ວນມາກກໍໄປປະເທດຂ້າງຄຽງ ບ້ານພີ່ເມືອງນ້ອງ. ອັນນີ້ນີ້ມັນເປັນການເສຍຫາຍທີ່ສຸດໃນການພັດທະນາປະເທດ, ເພາະວ່າການພັດທະນາປະເທດ ໜຶ່ງ ຈະຕ້ອງມີຄົນມີຄວາມຮູ້. ຖ້າວ່າຄົນມີຄວາມຮູ້ໂຕນອອກຈາກປະເທດໄປເບິດ, ແລ້ວຊິເອົາໃຜເປັນຜູ້ສ້າງຜູ້ສາ? ຢູ່ໃນເມືອງລາວດຽວນີ້ບໍ່ເຫຼືອຫຍັງ, ເຫຼືອແຕ່ຜູ້ເຖົ້າກັບເດັກນ້ອຍ, ອ່ານໜັງສືກໍບໍ່ເປັນ, ຂຽນໜັງສືກໍບໍ່ເປັນ, ໄລ່ເລກກໍບໍ່ເປັນ, ບວກລົບຄູນຫານກໍບໍ່ໄດ້. ມັນຊິສ້າງປະເທດໄປໄດ້ແບບໃດດຽວນີ້? ອັນນີ້ນີ້ແຫຼະເປັນຄຳຖາມທີ່ວ່າຂ້າພະເຈົ້າຢາກຖາມຄະນະຜູ້ນຳ ສປປລ ໃນປັດຈຸບັນນີ້. ອັນນີ້ເຂົາເອີ້ນການໄຫຼໜີຂອງສະໝອງ ທີ່ວ່າຄົນມີຄວາມຮູ້ໜີຈາກປະເທດ. ປະເທດໃດກໍບໍ່ຢາກໃຫ້ເກີດກັບປະເທດຕົວເອງ, ເພາະມັນຊິມີຜົນເສຍຫາຍຢ່າງໜັກ. ແມ່ນແຕ່ໃນປະເທດທີ່ຮັ່ງມີເຂົາເຈົ້າ, ຖ້າວ່ານັກວິທະຍາສາດເກັ່ງໆນີ້ ລັດຖະບານບໍ່ຕັ້ງສູນຄົ້ນຄວ້າໃຫ້ເຂົາເຈົ້ານີ້ນະ, ບໍ່ມີເງິນນີ້, ປະເທດໃດມີເງິນຊື້ໄປ ເຂົາໄປ, ເຫັນບໍ່? ມັນບໍ່ແມ່ນແຕ່ວ່າປະເທດດ້ອຍພັດທະນາ, ເຫັນບໍ່? ທີ່ວ່າຊິເສຍຄົນມີຄວາມຮູ້. ອັນນີ້ນີ້ແຫຼະ ຢາກໃຫ້ພີ່ໃຫ້ນ້ອງລູກຫຼານເຮົາວ່າເມືອງລາວຫັ້ນ ມັນບໍ່ມີອະນາຄົດແລ້ວໃນປັດຈຸບັນນີ້ນະ. ຖ້າວ່າຈະຢູ່ໃນລະບອບນີ້ຕໍ່ໄປຫັ້ນນະ, ການພັດທະນາປະເທດນີ້ຈະໄປບໍ່ໄດ້ເດັດຂາດ, ເບິດຫົນທາງເລີຍ. ການແກ້ໄຂເງິນເຟີ້ມັນເປັນໄປບໍ່ໄດ້ແລ້ວ. ເປັນຫຍັງເພິ່ນໄລ່ອັນນັ້ນ ຜູ້ອຳນວຍການທະນາຄານແຫ່ງຊາດເພິ່ນອອກ? ຄືວ່າຜູ້ກ່ຽວໄປເວົ້າຄວາມຈິງໂພດ. ຂ້າພະເຈົ້າຟັງຜູ້ກ່ຽວເວົ້າ ໄປເວົ້າຄວາມຈິງຫຼາຍຢູ່ບໍ່ໄດ້ດອກ, ຂ້າພະເຈົ້າຄິດ. ແມ່ນອີ່ຫຼີ ໄລ່ອອກ. ເພາະໄປເປີດເຜີຍຄວາມຈິງວ່າຫາເງິນເຂົ້າຄັງຫຼວງບໍ່ໄດ້, ເຫັນບໍ່? ຄັນຫາເງິນເຂົ້າຄັງຫຼວງບໍ່ໄດ້ ຊິເອົາເງິນໃນໃສມາຈ່າຍໃຫ້ຂ້າລາຊະການ? ເອົາເງິນໃນໃສມາປົວແປງຖະໜົນຫົນທາງ? ເອົາເງິນໃນໃສມາຮັກ ຊ່ອຍໂຮງຮ່ຳໂຮງຮຽນ, ຊ່ອຍໂຮງໝໍ, ໂຮງພະຍາບານ? ອັນນີ້ນີ້ແຫຼະ ເຫັນບໍ່? ມັນເປັນໄປບໍ່ໄດ້. ບໍ່ມີເງິນນະ ມັນກໍພັດທະນາປະເທດບໍ່ໄດ້. ເຫັນບໍ່? ໂດຍສະເພາະແລ້ວເພິ່ນບໍ່ຢາກພັດທະນາ ຄືຫຼາຍທ່ານກ່າວນະ, ກໍຍ້ອນຫຍັງ? ຍ້ອນແກ້ວບັງຄັບ. ອັນໃດກໍຕ້ອງຂຶ້ນກັບແກ້ວ, ແກ້ວບອກແນວໃດກໍຕ້ອງເຮັດແນວນັ້ນ. ກໍໄດ້ຍິນຢູ່ເດ້ວ່າຜູ້ນຳແກ້ວຊິມາຢາມວຽງຈັນອີກ, ເຫັນອອກມາອີກແລ້ວເດ້, ເຫັນບໍ່? ມັນບໍ່ແມ່ນມາຢາມ, ມັນມາສັ່ງ, ເຫັນບໍ່? ເພາະມັນລາວຂຶ້ນກັບມັນແລ້ວ. ລະບົບການປົກຄອງ, ລະບົບປ້ອງກັນປະເທດຫັ້ນ ແກ້ວຈະກຳຢ່າງແໜ້ນ. ເມື່ອທະຫານຕຳຫຼວດຢູ່ໃນເມືອງລາວຫັ້ນນະ ປປສ ເພິ່ນວ່າ. ອັນນີ້ນີ້ແຫຼະ ໃຫ້ລູກຫຼານຕື່ນ, ເຫັນບໍ່? ຈະໄປຢູ່ໃສມາໃສກໍຢ່າ, ຖ້າມື້ໃດຢາກໃຫ້ປະເທດຊາດ, ຄິດວ່າຢາກໃຫ້ປະເທດຊາດນີ້ຈະເລີນຮຸ່ງເຮືອງຄືປະເທດອື່ນຫັ້ນນະ, ໃຫ້ເອົາລະບອບນີ້ນີ້ອອກໄປ. ມັນລະບອບຜີບ້າຊາຕານ ຄືລູກຫຼານເວົ້າຫັ້ນນະ. ມັນບໍ່ໄດ້ຊ່ອຍໃຫ້ປະເທດຈະເລີນຂຶ້ນໄດ້, ບໍ່ໄດ້ຊ່ອຍໃຫ້ດິນລາວນີ້ສູງຂຶ້ນໄດ້, ມີແຕ່ມັນຊິຈົມລົງຕະຫຼອດໄປ. ການສຶກສາຈຶ່ງຊິກັບຄືນມາ, ມັນມີຫົນທາງອອກ. ຖ້າວ່າລາວເຮົາ ຄືທ່ານໂຄສົກເວົ້າ, ຖ້າວ່າລາວເປັນລາວ, ລາວຮັກລາວ, ລາວສາມັກຄີກັນຫັ້ນ, ມັນເຮັດໄດ້. ຄົນລາວເຮົາບໍ່ແມ່ນຄົນໂງ່, ຄົນສະຫຼາດກໍຍັງມີຫຼາຍຢູ່, ແຕ່ເຂົາຈະບໍ່ໂງ່ໄປກິນຢາສັ່ງຂອງອັນວ່າພັກລັດຫັ້ນ, ເຫັນບໍ່? ອັນນີ້ນີ້ແຫຼະ ມັນຢູ່ຈຸດນີ້, ເຫັນບໍ່? ໃຫ້ລູກຫຼານເຂົ້າໃຈ. ຂໍຂອບໃຈ.